ການເດີນທາງກ່ອນທີ່ຈະໄປປະເທດໄທ, ເຊິ່ງຈະຕ້ອງລົງທະບຽນທາງອອນລາຍກ່ອນ, ເລີ່ມຕັ້ງແຕ່ວັນທີ 1 ພຶດສະພາ 2025 ນີ້ເປັນຕົ້ນໄປ. ຜູ້ທີ່ຖືປຶ້ມພາສປອດທີ່ຈະເດີນທາງໄປຍັງປະເທດໄທ ຈະຕ້ອງໄດ້ລົງທະບຽນອອນລາຍ, ເຊິ່ງເປັນລະບຽບໃໝ່ທີ່ທາງການໄທໄດ້ກຳນົດອອກ ສຳລັບຊາວຕ່າງຊາດທຸກຄົນທີ່ຈະເດີນທາງເຂົ້າລາຊະອານາຈັກໄທ. ໄປຕິດຕາມລາຍລະອຽດພ້ອມກັນ. ເລີ່ມວັນທີ 1 ພຶດສະພາ 2025 ນີ້, ຜູ້ທີ່ຖືປຶ້ມພາສປອດຕ້ອງລົງທະບຽນອອນລາຍ TDAC ກ່ອນເດີນທາງເຂົ້າປະເທດໄທ, ເຊິ່ງ TDAC ຫຍໍ້ມາຈາກ Thailand Digital Arrival Card ໂດຍບຸກຄົນຕ່າງຊາດທຸກຄົນຈະຕ້ອງລົງທະບຽນເດີນທາງເຂົ້າລາຊະອານາຈັກໄທ ທຸກຊ່ອງທາງ, ບໍ່ວ່າຈະເປັນທາງບົກ, ທາງເຮືອ ແລະ ທາງອາກາດ, ຕ້ອງລົງທະບຽນຜ່ານທາງລະບົບອອນລາຍ ຜ່ານເວັບໄຊ tdacImmigration.go.th ແລະ ໃນອະນາຄົດອາດຈະມີບໍລິການໃນຮູບແບບແອັບພລິເຄຊັນ. ຮອງໂຄສົກປະຈຳສຳນັກງານນາຍົກລັດຖະມົນຕີກ່າວວ່າ, ບຸກຄົນຕ່າງຊາດສາມາດປະກອບຂໍ້ມູນ TDAC ໄດ້ລ່ວງໜ້າ 3 ມື້ ກ່ອນທີ່ຈະເດີນທາງເຂົ້າປະເທດໄທ, ໂດຍມີຂໍ້ມູນທີ່ຕ້ອງໄດ້ປະກອບມີ ເອກະສານເດີນທາງ, ໜັງສືເດີນທາງ, ຂໍ້ມູນສ່ວນບຸກຄົນ, ຂໍ້ມູນການເດີນທາງ, ທີ່ພັກໃນປະເທດໄທ, ສະຖານະທາງສຸຂະພາບ. ສຳລັບ TDAC ບໍ່ແມ່ນວີຊາ, ແຕ່ເປັນລະບົບບັດຂາເຂົ້າອອນລາຍ ທີ່ພັດທະນາຂຶ້ນເພື່ອອຳນວຍຄວາມສະດວກ ແລະ ສອດຄ່ອງກັບກົດລະບຽບ ແລະ ຄວາມຈຳເປັນໃນຫຼາຍປະເທດ. ວິທີການລົງທະບຽນ TDAC ສຳລັບນັກທ່ອງທ່ຽວຕ່າງຊາດທີ່ຈະເດີນທາງເຂົ້າໄທມີດັ່ງນີ້. 1. ເຂົ້າໄປທີ່ເວັບໄຊ tdacImmigration.go.th Arrival Card ຫຼື ສະແກນ QR Code. 2. ປະກອບຂໍ້ມູນສ່ວນຕົວ ແລະ ຂໍ້ມູນການເດີນທາງຕາມຂັ້ນຕອນ. 3. ສົ່ງແບບຟອມ ແລະ ຮັບອີເມວຢືນຢັນ. 4. ນຳເອກະສານຢືນຢັນ ແລະ ເອກະສານເດີນທາງໄປສະແດງຕໍ່ເຈົ້າໜ້າທີ່ກວດຄົນເຂົ້າເມືອງເມື່ອເດີນທາງຮອດປະເທດໄທ.